ຖິ້ມເລີຍ ຖິ້ມເລີຍນີ້ໄວຢູ່ເດ້ພີ່ນ້ອງ ຊື້. ພໍໃຊ້ໄດ້ດົນນະພີ່ນ້ອງ ເອົາໄວ້ດີໆ. ມັນບໍ່ແຕກກັນນະ ກີ້ມັນແຕກກ່ອນ. ໂຕ ພີ່ນ້ອງເອີຍເນາະ ເອົາ ເປີດພາບມາບັດນີ້ ພີ່ເດີ ພີ່ນ້ອງເດີ ມາຢູ່ບ້ານໃໝ່ພີ່ເນາະ. ແຕ່ເຊົ້າແຕ່ສ່ຽວແທ້ ບ່າວນົງວ່າ ຕື່ນແຕ່ເຊົ້າພີ່ເນາະ. ມາເກັບມ້ຽນໄວ້ນີ້ກ່ອນ ເພາະວ່ານ້ອງເພິ່ນໄປຫາໝາກຈອງພີ່ເນາະ. ຢ້ານມັນນັ້ນນະພີ່ເນາະ ໄມ້ແປ້ນໄມ້ຫຍັງ ຢ້ານມັນຄົດ. ບ່າວນົງຊິລ້ຽນໄວ້ໄມ້ປອງໄມ້ແປ້ນກ່ອນ ແລ້ວກໍມາມ້ຽນມາໄວ້ເຫຼັກລາງແດ່ພີ່ເນາະ. ເພາະວ່າຢ້ານເພິ່ນໄປດົນ ຈັກມື້ໃດເພິ່ນຊິມາພີ່ເນາະ ເພາະວ່າເຮັດນີ້ກໍຍັງທັນແລ້ວ. ອັນນີ້ກໍຢ້ານແຕ່ລົ້ມທັບຢູ່ພີ່ນ້ອງເອີຍເນາະ. ເພາະວ່າບ່າວນົງຕອກອອກແລ້ວ ຊິໃຫ້ເພິ່ນໃສ່ບ່ອງອຽມບ່ອນ ເຮັດບ່ອນດັງໄຟນະພີ່ນ້ອງເອີຍເນາະ. ເພາະວ່າປ່ຽນແຜນ ບໍ່ໄດ້ເຮັດຫ້ອງນ້ຳຢູ່ນອກພີ່ເນາະ ເຮັດຢູ່ໃນ ເພາະວ່າມັນເປືອງຫຼາຍພີ່ເນາະ ບໍ່ມີເງິນ ເປືອງຫຼາຍ. ກ່ອນອື່ນກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເອີຍເນາະ. ຫຼັງຈາກມາວານນີ້ລຸຍງານເປັນມື້ແລກພີ່ເນາະ ທາງທີມງານລາວໃຕ້ພີ່ນ້ອງເນາະ ກັບບ່າວຕຽງທອງເພິ່ນວານນີ້ ກໍຈົນຄ່ຳຈົນມືດພີ່ນ້ອງເນາະ ໄປຊ່ວຍເຫຼືອທາງຄົນທຸກຄົນຍາກຫັ້ນແຫຼະ. ແຕ່ວ່າບ່າວນົງກໍມາແຕ່ເຊົ້າມື້ນີ້ພີ່ນ້ອງເອີຍເນາະ ນອນດຶກແດ່ຄືນນີ້ ແຕ່ວ່າລຸກແຕ່ເຊົ້າ ພາວມາມ້ຽນນີ້ກ່ອນເນາະ ເພາະບໍ່ມີເວລາເດ້ ບ່າວນົງກໍຍາດເວລາມາເຮັດມາຫຍັງພີ່ເນາະ. ຖ້າມີເວລາບ່າວນົງເອງຊິກໍ່ເອງເຮັດເອງກໍບໍ່ຍາກພີ່ເນາະ ເພາະບ່າວນົງກໍມີຄວາມຮູ້ຢູ່ດ້ານນີ້ພີ່ເນາະ ແຕ່ວ່າບໍ່ເກັ່ງ. ສຳລັບບ່າວນົງເຮັດເຮືອນເອງໄດ້ ແຕ່ວ່າຊິໄປຮັບຈ້າງຮັບບາຍ ບໍ່ກ້າພີ່ເນາະ ບໍ່ຄືເຮືອນເຮົາເອງເດ້ ເຮົາຕ້ອງ ເຮົາເຮັດແນວໃດກໍໄດ້ນະ ເຮືອນໝູ່ມັນກໍບອກໃຫ້ແບບນັ້ນແບບນີ້ ບ່າວນົງຍັງບໍ່ທັນເປັນຊ່າງນີ້ເນາະ. ກໍເລີຍຊິມາມ້ຽນນີ້ກ່ອນພີ່ເນາະ ອຸປະກອນ ແຕ່ວ່າຄຸຫຍັງນີ້ຊິເກັບໄວ້ບ່ອນນີ້ແຫຼະພີ່ນ້ອງເນາະ ໃຫ້ແຊ່ນ້ຳ ເພາະວ່າເປັນປູນເດ້ ຊິມາເກັບແຕ່ໄວ້ປູນໄວ້ເຫຼັກພີ່ນ້ອງເນາະ ເພາະວ່າເຫຼັກນີ້ກໍເອົາໄປໄວ້ກ່ອນ ດີໆກ່ອນພີ່ນ້ອງເນາະ ເພາະນ້ອງເພິ່ນກໍພຸ້ນແຫຼະ ກໍຢ້ານຍັງດົນ ຊິໄດ້ມາຕອນເຊົ້າໆນີ້ເນາະ ສຽງລົດສຽງລາງກໍຄຶບໆແຊວໆຢູ່ ແຊວແວວໆຢູ່ນີ້ເນາະ ເພາະວ່າເຂົາເຈົ້າກຳລັງໄປຮົ້ວໄປສວນຫັ້ນນະ ມັນກະສຽງລົດສຽງຍົນຫຼາຍແດ່ ກໍເລີຍວ່າມາເຮືອນກ່ອນພີ່ເນາະ ຈັ່ງຊິລຸຍງານ. ຊິມ້ຽນໄມ້ແປ້ນນີ້ແຫຼະ ມັນຢ້ານໂດກເດ້ພີ່ນ້ອງເນາະ ບໍ່ແມ່ນໂດກດອກ ຢ້ານປວກກິນ ແຕ່ວ່າຊິປະໄວ້ຢູ່ນີ້ແຫຼະ ແຕ່ວ່າຢ້ານປວກກິນ ປະແບບນີ້ຢ້ານປວກເດ້ພີ່ນ້ອງເນາະ. ຊື້ແພງຫັ້ນນະ ອັນໃດມັນຮັກສາໄດ້ ເຮົາກໍຮັກສາໄວ້ໃຫ້ມັນຍາວນານພີ່ເນາະ ເພາະເຮົາຊິໃຊ້ງານໄດ້ຫຼາຍຢ່າງຢູ່ ບໍ່ແມ່ນຊິແນວດຽວພີ່ເນາະ. ມີຫຍັງຫຼາຍຢູ່ ເທຂອກເທຄານເທິງພຸ້ນເດ້ ເຮົາໃຊ້ໄມ້ແປ້ນໂຕນີ້ນຳແດ່ເດ້ ຄັນຊິຊື້ທຸກສິ່ງທຸກຢ່າງນີ້ກະ ໂອ້ ຊື້ຖິ້ມ ຊື້ຖິ້ມນີ້ກະບໍ່ມີເດ້ພີ່ນ້ອງເອີຍເນາະ ເງິນກໍໝົດແຫຼະ ຖ້າຊື້ຖິ້ມ ຊື້ຖິ້ມນີ້ກໍໃຊ້ງານໄດ້ເດ້ ມັນບໍ່ໄດ້ເສຍຫາຍຫຍັງຫັ້ນນະພີ່ນ້ອງເອີຍເນາະ. ໄປ ຊິເກັບມ້ຽນກ່ອນພີ່ເນາະ. ໂອເຄ ພໍໃຊ້ໄດ້ດົນນະພີ່ນ້ອງ ເອົາໄວ້ດີໆ ເພາະເຮົາຍັງມີແນວຊິໃຊ້. ຕອນນັ້ນກະມັນໂຄດມັນຍ່ຽວເດ້ພີ່ນ້ອງ ແຕ່ວ່າເອົາໄວ້ແລ້ວນີ້ ມ້ຽນດີໆ ມັນກະໂອເຄແນ່ ບາດນີ້ເຮົາກໍພໍໄດ້ໃຊ້ເດ້ ອັນນີ້ຍັງໃຊ້ໄດ້ຫຼາຍເຕີບ ບໍ່ນີ້ ໂອ້. ຖິ້ມເລີຍ ຖິ້ມເລີຍນີ້ ບໍ່ໄຫວຢູ່ເດ້ພີ່ນ້ອງ ຊື້ ຕ້ອງເກັບມ້ຽນໄວ້ດີ. ອັນນີ້ປູນນີ້ ໂອ້ ເສຍດາຍອີ່ຫຼີ ນ້ອງເພິ່ນ ມື້ນັ້ນຝົນຕົກເຮັດໃຫ້ເນາະ. ບໍ່ມີຂາຈັບກ້ອງນີ້ຍາກແນ່ພີ່ນ້ອງເນາະ ບ່າວນົງກໍໄດ້. ເກັບໄວ້ ຊິໄປເອົາພຸ້ນກ່ອນພີ່ນ້ອງເນາະ. ຕັ້ງໃສ່ອັນນັ້ນເອົາ. ອັນຕະລາຍຢູ່ເດ້ ລົມພັດໜ້ອຍໜຶ່ງກໍຢ້ານ. ໄວ້ໃສ່ໄມ້ ຕັ້ງໃສ່ໄມ້ເອົາ. ຖ້າເຮົາເກັບມ້ຽນໄວ້ດີໆ ມັນກະໃຊ້ງານດົນຫັ້ນ ແມ່ນຫຍັງກະຢ່າ. ຊິເກັບຖິ້ມໄປເລີຍກໍ ໂອ້ ມັນຄົດມັນຫຍັງ ເຮົາກໍບໍ່ຢາກໃຊ້ ໄປໃຊ້ງານບໍ່ເປັນອີກບາດນີ້ ຖ້າມັນຄົດມັນຍ່ຽວ. ໂອ້ ໜັກ ໜັກ ບໍ່ໄຫວ. ເຮັດແລ້ວເຮົາກໍເກັບມ້ຽນອັນນີ້ກະນີ້. ເປັນຫຍັງນີ້ກໍ ໂອ້ ເຫຼັກກໍແພງເດ້ພີ່ນ້ອງ ມັນໃຊ້ງານໄດ້ໝົດເດ້ ມັນໃຊ້ງານບໍ່ໄດ້ເດ້. ສາຍນີ້ຄືນີ້ ມາລົງຕັນ ມື້ນັ້ນບໍ່ໄດ້ຕັນນີ້ເນາະ. ໂອ້ ໜັກເລີຍ. ປະອັນນີ້ຢ້ານຝົນຕົກນີ້ ຍັງສອບ 100,000 ປາຍ. ເປັນຈັ່ງໃດ ຫຼັງຈາກມ້ຽນໄວ້ຮຽບຮ້ອຍ ສຽບຕົວນີ້ແຫຼະພີ່ນ້ອງເອີຍ. ເຮືອນຄົວ. ມາເຊັດປະຕູບ່ອນນີ້ ໄປຫ້ອງນ້ຳ. ໂອ້ ຫຼາຍເບິ່ງ ເປືອງງົບຫຼາຍ. ເພາະຫ້ອງນ້ຳມັນກໍຈຳເປັນບໍ່ ກໍຈຳເປັນ ແຕ່ເຮົາກໍໃຊ້ບ່ອນດຽວຫັ້ນຊະ ພີ່ນ້ອງເນາະ. ຈີນີ້ໜ້າຈະພໍຢູ່ ປົກໄວ້ພີ່ນ້ອງເນາະ. ດຽວມັນຖືກນັ້ນຫຼາຍກໍຢ້ານກໍ່ຍາກແດ່. ຖືກແດດຖືກຝົນກໍບໍ່ໄດ້ ດິນຈີນີ້. ພີ່ນ້ອງເອີຍເນາະ ເກັບມ້ຽນໄວ້ຮຽບຮ້ອຍ. ບ່ອນນີ້ລ້ຽງໄກ່ພີ່ນ້ອງເນາະ ແຕ່ວ່າແມ່ເພິ່ນບໍ່ໄດ້ລ້ຽງ ເອົາອອກແລ້ວ ເພາະວ່າໝາເຂົາມາຄົບ. ລ້ຽງຫຍັງກະພໍແລ້ວພີ່ນ້ອງເນາະ ແມ່ເຖົ້າເພິ່ນ ໝາມາຄົບ. ໝາຄົບກໍເລີຍວ່າເອົາເມືອຄືນ ເພິ່ນມາລ້ຽງຢູ່ນາ. ເກັບໄວ້. ຜັກກະບໍ່ໄດ້ຫົດບາດນີ້ພີ່ນ້ອງເນາະ ມີແຕ່ປູກ ມີແຕ່ວ່າມາເບິ່ງຊື່ໆ ເພາະມັນຝົນຕົກແລ້ວເດ້ ງາມ. ຍອດໝາກອຶ ຍອດຜັກທອງພີ່ນ້ອງເນາະ ຍອດໝາກສະເວີຕົວນີ້ ຝົນຕົກຫຼາຍກໍຕາຍເດ້ສະເວີ. ນ້ຳອັ່ງກໍບໍ່ໄດ້ ສະເວີພີ່ນ້ອງເນາະ ຕົວນີ້. ຍອດຜັກທອງ ທ້າວໄປເລີຍ ແຕ່ວ່າມັນເປື້ອນພີ່ນ້ອງນີ້ ມີຂ້າງ ເຮັດຂ້າງຫຍັງ ເຮົາກໍຢາກຍອດ ຢາກເດັດແດ່ຍອດກິນ ເດັດຍອດເມືອກິນພີ່ນ້ອງເນາະ. ນີ້ໃຫ້ປົງໄປພຸ້ນ ທ້າວໄປພຸ້ນກ່ອນ ຕອນກໍທ້າວໄປພຸ້ນ ຈະຫາເກັບກິນບາດນີ້ ເປັນຈັ່ງໃດເນາະ. ນີ້ກໍເທຕົວນີ້ແຫຼະ ກໍເຮັດເຈາະທໍ່ມາພີ້ພີ່ນ້ອງ ໃສ່ຫ້ອງນ້ຳ ນີ້ຍັງຫຼາຍຢູ່. ໃນບໍ່ຈັບກໍຍັງທັນດຶງເລີຍເນາະ. ກໍນີ້ໜ້ອຍໜຶ່ງ ພໍຊິໃສ່ປົງອຽບມື້ນີ້ບໍ່ໄດ້ພີ່ນ້ອງ ຢ້ານຝົນຟ້າ ເພາະເຮົາກໍເຮັດຫ້ອງນ້ຳໄວ້ແດ່ນະ ຊິເຮັດຫຍັງປົງອຽບ. ອັນນີ້ດິນເຂົາພີ່ນ້ອງເນາະ ແຕ່ກໍງາມເດ້ດິນເຂົານີ້. ຖາມຊື້ກໍບໍ່ຂາຍພີ່ນ້ອງເນາະ ຕົວນີ້ ຄັນເພິ່ນຂາຍ ບ່າວນົງຢາກຊື້ຢູ່ ເອົາໄວ້ ຊື້ໄວ້ພີ່ນ້ອງ ຖ້າເພິ່ນຂາຍເດ້. ຢູ່ໃກ້ໆກໍປູກກາເຟຢູ່ນີ້ພີ່ນ້ອງເນາະ ເອົາດິນເຂົາໜຶ່ງກໍປູກເສີຍໆ ໄດ້ຫຼາຍເຕີບເດ້ນີ້. ແມ່ນບໍ່ ບ່າວນົງຊິຊື້ນຳເພິ່ນ ສູງພີ່ນ້ອງເນາະ ເຮືອນບ່າວນົງກະ ເພາະວ່າເຂົາເທນັ້ນມັນບໍ່ຊື່ນະ ເບິ່ງເອົາພີ່ນ້ອງ. ບ່ອນນີ້ມັນຫຼຸບ ມັນໂນນ ບ່ອນນີ້ຂຶ້ນນັ້ນນະ ມັນບໍ່ສະເໝີກັບເບື້ອງນີ້ພີ່ນ້ອງ ກໍເລີຍວ່າມັນ ເຮົາກໍຈັບລຳດັບໂຕພຸ້ນເລີຍເນາະ ສູງໆມາເລີຍ. ສູງ ໄປ ເດີນທາງກັບກ່ອນພີ່ນ້ອງເນາະ. ຈຶ່ງແມ່ນຫຍັງຕົວນີ້ ຈຶ່ງເຍາະຫຍັງພີ່ນ້ອງເນາະ. ເດີນທາງກັບກ່ອນບາດນີ້. ເມືອເຮັດຢູ່ເຮັດກິນກ່ອນພີ່ນ້ອງເນາະ ເຮັດກິນໃຫ້ທາງບ່າວຕຽງເພິ່ນອີກ ຫາບໍ່ ແກງກົກແກງໄກ່ໃສ່ນີ້ບໍ່ ຍຳໝາກ ຍຳອຶນີ້ບໍ່ ໂອ້ຍ ເກັບໄດ້ຢູ່ນີ້ ບໍ່ເປື້ອນເລີຍ ທຳມະຊາດນະພີ່ນ້ອງ. ແມ່ນແຫຼະ ເກັບຕົວນີ້ກ່ອນ ມື້ແກງໃສ່ ວ່າຢູ່ ແກງໃສ່ໄກ່ ວານນີ້ຕົ້ມໄກ່ ອັນນີ້ຊິແກງໃສ່ໄກ່ເບິ່ງພີ່ນ້ອງເນາະ. ນີ້ວ່າແກງໃສ່ຊີ້ນ ແຕ່ວ່າຕຽງກິນຊີ້ນຍາກບໍ່ໄດ້ອີກພີ່ນ້ອງ ແຕ່ກະເພາະເພິ່ນກໍແຄແນ່ໜ້ອຍໜຶ່ງນະເພິ່ນວ່າ. ແຕ່ມັນຢາກເປື້ອນແດ່ນະ ໄດ້ຢູ່ມັ້ງ. ຄັນຍັງບໍ່ເກັບນີ້ ມັນຊິນັ້ນຢູ່ເນາະ ມັນບໍ່ທ້າວເດ້ ມັນບໍ່ແຕກກັນນະ ເກັບມັນແຕກກ່ອນ. ຍອດໝາກອຶ ຍອດໝາກອຶ ເກັບໄປເມືອດ ເກັບຜັກອີ່ຕູອີກ. ໂອ້ ຕົວນີ້ອອກນອກເສັ້ນທາງ. ພີ້ ອອກນອກເສັ້ນທາງກ່ອນ. ເດັດໃຫ້ຍອດມັນຫຼາຍ. ມື້ນັ້ນດວງຕາເກັບຢູ່ເນາະ. ເກັບ ເກັບພໍໄດ້ກິນ. ນີ້ ໄປຊື້ຫຼາຍພັນເຕີບເດ້ພີ່ນ້ອງ ມັດໜຶ່ງ 20 ພັນ ໄປຊື້ກໍໄດ້. ນີ້ດວງຕາເພິ່ນປູກພີ່ນ້ອງ ນີ້ ພາບຊິລາຍຕາແດ່ເດີພີ່ນ້ອງເດີ ຂໍໂທດຂໍອະໄພ. ຜັກຫອມປົ່ນນີ້ ໂອ້ ໄດ້ເລື່ອງ ງາມ ແຕ່ວ່າມັນຢາກນັ້ນ ໂອ້ຍ ເອົາເມືອລ້າງ ຄືຊິບໍ່ເປັນຫຍັງດອກ. ແຮງເດັດແຮງທ້າວເລີຍພີ່ນ້ອງ. ໂອເຄ ໄດ້ຫຼາຍເຕີບ ຊິເມືອເໝືອດ ໃສ່ແກງ ຜັກອີ່ຕູອີກບາດ. ອີ່ຕູພີ່ນ້ອງ ງາມ. ຢູ່ເຮືອນບໍ່ໄດ້ເອົາເມືອປູກຊ້ຳ ບໍ່ມີບ່ອນປູກບ່ອນເຮືອນເນາະ ຢູ່ບ້ານ. ເກັບຢ່າງອື່ນ ນີ້ ແຊວໆ ໄປປູກກາເຟພີ່ນ້ອງເອີຍ. ໄປ ບາດນີ້ກັບກ່ອນ ຮຽບຮ້ອຍພີ່ນ້ອງເນາະ ຫາຢູ່ຫາກິນນຳ ມາມ້ຽນເຮືອນນຳ. ນີ້ ໄດ້ຫຼາຍເຕີບພີ່ນ້ອງເອີຍເນາະ ເກັບຜັກ ໄປ ໂອເຄພີ່ນ້ອງເນາະ. ບ່າວນົງກໍຊິເດີນທາງກັບກ່ອນບັດນີ້ ພຸ້ນແຫຼະ ເຈີກັນຢູ່ບ້ານນີ້ເນາະ ວ່າທາງທີມງານຊິໄປໃສຕໍ່ມື້ນີ້ ກໍລໍເບິ່ງລໍຊົມເດີພີ່ນ້ອງເດີເນາະ ກັບບ່າວຕຽງຫັ້ນແຫຼະ ອອກເດີນທາງໄປເນາະ. ບ່າວນົງກໍເມືອເຮັດຢູ່ເຮັດກິນກ່ອນ ມາແຕ່ເຊົ້າແດ່ມື້ນີ້ ຢູ່ເຮັດກິນແລ້ວ ຈັ່ງວ່າຊິໄປໃສຕໍ່ ກໍລໍຕິດຕາມເບິ່ງຕາມຊົມໃນຊ່ອງທາງທີມງານ ເບິດສູ່ຄົນພີ່ນ້ອງເນາະ. ເອົາ ກ່ອນເບິດກໍຂໍຂອບໃຈຂອບຄຸນທາງຜູ້ໃຫຍ່ໃຈບຸນເນາະ ທຸກໆທ່ານທີ່ເຂົ້າຕິດຕາມຮັບຊົມ ໃຫ້ກຳລັງໃຈບ່າວນົງຕະຫຼອດມາພີ່ນ້ອງເນາະ. ກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.